ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າວັນຈັນທີ 20 ຕຸລາ 2025 ຮັບໜ້າທີ່ລາຍງານຂ່າວເຊົ້າໃນມື້ນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ, ພ້ອມດ້ວຍພັນງານ ສິດທິພົງ ໃນການນຳສະເໜີຂ່າວເຊົ້າ. ມີຫຼາຍຂ່າວເຊັ່ນເຄີຍມານຳສະເໜີ, ມີທັງຂ່າວພາຍໃນພ້ອມດ້ວຍຂ່າວຕ່າງປະເທດໃນການລາຍງານຂ່າວເຊົ້າມື້ນີ້. ເລີ່ມຕົ້ນດ້ວຍຂ່າວພິທີຕັດແຖບຜ້າເພື່ອເປີດການນຳໃຊ້ໂຮງງານຢາລາວພັນທະມິດຫຼັງທີ 2 ເຊິ່ງຕັ້ງຢູ່ບ້ານສີມະໂນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມງານໃນພິທີ ມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ເສີນຖິງ ປະທານກຸ່ມບໍລິສັດລາວພັນທະມິດ ພ້ອມດ້ວຍບັນດາທ່ານຫົວໜ້າກົມ, ປະທານສະມາຄົມເພສັດຊະກອນລາວ, ຜູ້ຕາງໜ້າຈາກອົງການສາກົນ ແລະ ແຂກຖືກເຊີນ. ທ່ານນາງ ກິມມີ ສະຫວັດວິພານ ຜູ້ອຳນວຍການໂຮງງານຢາພັນທະມິດ ໄດ້ກ່າວວ່າ ໂຮງງານຫຼັງທີ 2 ນີ້ ພ້ອມແລ້ວຈະເປັນຖານການຜະລິດຢາ ແລະ ຜະລິດຕະພັນສຸຂະພາບທີ່ຫຼາກຫຼາຍ, ລວມທັງຢາປົວພະຍາດທີ່ຈຳເປັນ ແລະ ຜະລິດຕະພັນຈາກເທັກໂນໂລຊີຊີວະພາບທີ່ກ້າວໜ້າ, ໂດຍສະເພາະແມ່ນການຕໍ່ຍອດຈາກພາກວິຊາສະເຕັມເຊວ ທີ່ພວກເຮົາໄດ້ແລກປ່ຽນຄວາມຮູ້ກັນມາ ແລະ ໂຮງງານຫຼັງທີ 2 ແຫ່ງນີ້ ບໍ່ພຽງແຕ່ຈະກາຍເປັນຖານໃໝ່ໃນການຜະລິດຢາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ແຕ່ພວກເຮົາຍັງມຸ່ງຫວັງວ່າຈະກາຍເປັນການສ້າງຄວາມເຊື່ອໝັ້ນທາງດ້ານການຢາ ທີ່ຈະຊ່ວຍຫຼຸດຜ່ອນການເພິ່ງພາການນຳເຂົ້າ ແລະ ຮັບປະກັນການມີຢາຄຸນນະພາບໄວ້ປິ່ນປົວປະຊາຊົນ. ພ້ອມດຽວກັນກໍຫວັງວ່າໂຮງງານແຫ່ງນີ້ຈະເປັນຖານການສ້າງວຽກເຮັດງານທຳ ແລະ ພັດທະນາບຸກຄະລາກອນ, ເປັນສູນກາງໃນການຍົກລະດັບຄວາມຮູ້ ແລະ ຝີມືຂອງຊາວລາວ ໃນການນຳໃຊ້ເຕັກໂນໂລຊີການຜະລິດທີ່ທັນສະໄໝ. ສ່ວນທ່ານຮອງລັດຖະມົນຕີກະຊວງສາທາລະນະສຸກໄດ້ກ່າວວ່າ ໃນນາມກະຊວງສາທາລະນະສຸກ ຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການກໍ່ສ້າງໂຮງງານຜະລິດຢາແຫ່ງທີ 2 ນີ້. ເຖິງແມ່ນວ່າໂຮງງານຜະລິດຢາຈະສຳເລັດການກໍ່ສ້າງຢ່າງສົມບູນແລ້ວ, ແຕ່ກໍມີສິ່ງທ້າທາຍ ແມ່ນການຮັກສາລະບົບການຄຸ້ມຄອງຄຸນນະພາບຢ່າງສະເໝີຕົ້ນສະເໝີປາຍ, ເຊິ່ງເປັນສິ່ງທ້າທາຍໃນການຈັດຕັ້ງປະຕິບັດ. ດັ່ງນັ້ນ, ກະຊວງສາທາລະນະສຸກຈະສືບຕໍ່ຊີ້ນຳສາຍແຜນງານກ່ຽວຂ້ອງ ເປັນຕົ້ນແມ່ນກົມອາຫານ ແລະ ຢາ ເພື່ອເປັນເຈົ້າການເອົາໃຈໃສ່ຕິດຕາມ, ຊຸກຍູ້ສົ່ງເສີມການເຄື່ອນໄຫວດຳເນີນກິດຈະການຢ່າງສົມບູນຮອບດ້ານ ຕາມມາດຕະຖານ ແລະ ສືບຕໍ່ພັດທະນາຜະລິດຕະພັນໃໝ່ໆອອກສູ່ສັງຄົມລາວ, ໂດຍສະເພາະແມ່ນກຸ່ມຢາໄບໂອ ຫຼື ວັກແຊັງ ເພື່ອສະໜອງໃຫ້ແກ່ວຽກງານການກັນພະຍາດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມຍືນຍົງທາງດ້ານຕ່ອງໂສ້ການສະໜອງພາຍໃນ, ຮັບປະກັນການມີຢາພຽງພໍໃນເວລາຕ້ອງການ, ລວມທັງສະພາວະສຸກເສີນທາງດ້ານສາທາລະນະສຸກ ກໍສາມາດຕອບສະໜອງໄດ້ຢ່າງເປັນປົກກະຕິ ດ້ວຍການສະໜັບສະໜູນຂອງທຸກພາກສ່ວນ. ມາຕໍ່ທີ່ກະຊວງຍຸຕິທຳໄດ້ຈັດປາຖະກະຖາສອງວັນປະຫວັດສາດຂອງພັກຂອງຊາດ ຄືວັນປະກາດເອກະລາດຄົບຮອບ 80 ປີ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີ ເຊິ່ງໄດ້ຈັດຂຶ້ນໃນວັນທີ 17 ຕຸລາ 2025. ໃຫ້ກຽດປາຖະກະຖາໂດຍທ່ານ ໄພວີ ສີບໍລິພາ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງຍຸຕິທຳ, ມີຄະນະປະຈຳພັກ, ຄະນະນຳ ພ້ອມດ້ວຍສະມາຊິກພັກ, ພະນັກງານ, ລັດຖະກອນເຂົ້າຮ່ວມ. ທ່ານ ໄພວີ ສີບໍລິພາ ໄດ້ຍົກໃຫ້ເຫັນສາມບັນຫາໃຫຍ່ຄື ບັນຫາປັດໄຈສຳຄັນທີ່ສ້າງເງື່ອນໄຂໃຫ້ແກ່ການປະກາດເອກະລາດວັນທີ 12 ຕຸລາ 1945, ຄວາມສຳຄັນວັນປະກາດເອກະລາດ 12 ຕຸລາ 1945, ເສີມຂະຫຍາຍມູນເຊື້ອວັນປະກາດເອກະລາດ 12 ຕຸລາ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຈາກນັ້ນ, ທ່ານ ຄຳພັນ ບຸນພາຄົມ ຮອງເລຂາພັກ, ຮອງລັດຖະມົນຕີກະຊວງຍຸຕິທຳ ໄດ້ໃຫ້ກຽດປາຖະກະຖາວັນສ້າງຕັ້ງການທູດລາວຄົບຮອບ 80 ປີ, ໂດຍໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນການທູດລາວ, ຜົນສຳເລັດໃນການເປີດກວ້າງການພົວພັນສາກົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນວັນທີ່ມີຄວາມໝາຍສຳຄັນທາງປະຫວັດສາດຂອງຊາດ, ເປັນວັນແຫ່ງຄວາມເອກອ້າງທະນົງໃຈຂອງຊາດລາວເຮົາ. ການປາຖະກະຖາໃນຄັ້ງນີ້ ເພື່ອໃຫ້ພະນັກງານສະມາຊິກພັກທົ່ວກະຊວງຍຸຕິທຳ ລະນຶກເຖິງສອງວັນປະຫວັດສາດທີ່ມີຄວາມໝາຍສຳຄັນຂອງພັກ, ຂອງຊາດ, ເພື່ອໂຄສະນາສຶກສາອົບຮົມໃຫ້ເຂົ້າໃຈຢ່າງເລິກເຊິ່ງເຖິງມູນເຊື້ອຮັກຊາດ, ນ້ຳໃຈພີລະອາດຫານຂອງປະຊາຊົນບັນດາເຜົ່າ, ຮັບຮູ້ເຂົ້າໃຈແນວທາງການຕ່າງປະເທດຂອງພັກ, ໃນແຕ່ລະໄລຍະຢ່າງເລິກເຊິ່ງ, ພ້ອມກັນເປັນເຈົ້າການເສີມຂະຫຍາຍມູນເຊື້ອຮັກຊາດ, ນ້ຳໃຈພິລະອາດຫານບໍ່ຍອມຈຳນົນ ແລະ ນ້ຳໃຈເສຍສະຫຼະອັນສູງສົ່ງ, ຄວາມສາມັກຄີປອງດອງຊາດກັບບັນດາປະເທດເພື່ອນມິດຍຸດທະສາດ, ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ນຳ, ບັນດານັກຮົບປະຕິວັດ, ວິລະຊົນ ແລະ ຜູ້ທີ່ມີຜົນງານອັນໃຫຍ່ຫຼວງຕໍ່ປະເທດຊາດ ແລະ ປະຊາຊົນ, ເພື່ອພ້ອມກັນຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ ແລະ ເສີມຂະຫຍາຍມູນເຊື້ອອັນດີງາມ, ຜັນຂະຫຍາຍເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນ. ທ່ານຜູ້ຊົມ, ນັບແຕ່ປີ 1965 ມາຮອດປັດຈຸບັນ, ມີອາສາສະໝັກຍີ່ປຸ່ນທີ່ມາປະຕິບັດໜ້າທີ່ຢູ່ລາວຈຳນວນ 1,110 ຄົນ. ບັນດາອາສາສະໝັກທີ່ຖືເປັນສ່ວນໜຶ່ງໃນການພັດທະນາພື້ນຖານໂຄງລ່າງແຜນບຸລິມະສິດຂອງລັດຖະບານລາວ, ໂດຍສະເພາະແມ່ນແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ ແລະ ປະກອບສ່ວນເຂົ້າໃນການບັນລຸເປົ້າໝາຍການພັດທະນາແບບຍືນຍົງ. ພິທີສະເຫຼີມສະຫຼອງຄົບຮອບ 60 ປີ ຂອງການຮ່ວມມືດ້ານອາສາສະໝັກຍີ່ປຸ່ນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 16 ຕຸລາ ປີ 2025 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ທ່ານ ໂຄອິຊຸມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ທ່ານ ທານາກະ ອາກິຣິໂກະ ປະທານອົງການຮ່ວມມືສາກົນປະເທດຍີ່ປຸ່ນ, ພ້ອມດ້ວຍບັນດາລັດຖະມົນຕີ, ຮອງລັດຖະມົນຕີ, ອາສາສະໝັກຍີ່ປຸ່ນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ປະທານອົງການຮ່ວມມືສາກົນປະເທດຍີ່ປຸ່ນກ່າວວ່າ, ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດທຳອິດທີ່ໄດ້ຮັບເອົາອາສາສະໝັກຍີ່ປຸ່ນເຂົ້າມາປະກອບສ່ວນໃນການພັດທະນາປະເທດລາວ. ຕັ້ງແຕ່ປີ 1965 ມາຮອດປັດຈຸບັນ, ມີອາສາສະໝັກຍີ່ປຸ່ນທີ່ມາປະຕິບັດໜ້າທີ່ຢູ່ລາວແລ້ວ ຈຳນວນ 1,110 ທ່ານ, ພາຍໃຕ້ຄວາມເຂົ້າໃຈ ແລະ ການສະໜັບສະໜູນຈາກລັດຖະບານ ແລະ ປະຊາຊົນລາວ, ພວກເຮົາໄດ້ຮ່ວມກັນກ້າວໜ້າມາເຖິງການສະເຫຼີມສະຫຼອງຄົບຮອບ 60 ປີ ແລະ ໂຄງການອາສາສະໝັກດັ່ງກ່າວ ໄດ້ຮັບການຍອມຮັບ ແລະ ປະເມີນຜົນທີ່ສູງຈາກທ່ານນາຍົກລັດຖະມົນຕີ, ລັດຖະບານ ແລະ ປະຊາຊົນລາວຕະຫຼອດ 60 ປີທີ່ຜ່ານມາ. ປັດຈຸບັນມີອາສາສະໝັກຈຳນວນ 49 ທ່ານ ກຳລັງປະກອບສ່ວນຢູ່ຕາມທ້ອງຖິ່ນຕ່າງໆຂອງລາວ ໃນຫຼາຍຂົງເຂດວຽກງານ ເປັນຕົ້ນແມ່ນ ຂະແໜງການກະສິກຳ, ສາທາລະນະສຸກ, ການສຶກສາ, ວັດທະນະທຳສັງຄົມ, ການກວດກາຄຸນນະພາບນ້ຳ ແລະ ອື່ນໆ. ພິເສດໃນກິດຈະກຳສະເຫຼີມສະຫຼອງຄົບຮອບ 60 ປີ ຍັງໄດ້ເຊື້ອເຊີນທ່ານ ໂອນິຊີ ໂນຣິໂອະ ເຊິ່ງເປັນໜຶ່ງໃນຫ້າອາສາສະໝັກກຸ່ມທຳອິດທີ່ມາປະກອບສ່ວນຢູ່ລາວໃນປີ 1965. ທ່ານເຄີຍມາເປັນອາສາສະໝັກດ້ານການປູກເຂົ້າຢູ່ສູນກະສິກຳສາລາຄຳ. ໂຄງການອາສາສະໝັກຍັງສືບຕໍ່ໄດ້ຮັບການຈັດຕັ້ງປະຕິບັດຢູ່ບັນດາທ້ອງຖິ່ນຂອງລາວ ແລະ ເປັນຮາກຖານຂອງສາຍພົວພັນມິດຕະພາບລະຫວ່າງສອງປະເທດ, ຊຶ່ງອາສາສະໝັກຍີ່ປຸ່ນໄດ້ຮ່ວມດຳເນີນຊີວິດຢູ່ກັບປະຊາຊົນລາວ, ນຳໃຊ້ພາສາທ້ອງຖິ່ນ ແລະ ຮຽນຮູ້ວັດທະນະທຳ, ປະເພນີອັນດີງາມ, ສ້າງສາຍພົວພັນເຊື່ອມໂຍງ, ປະກອບສ່ວນອັນສຳຄັນເຂົ້າໃນການບັນລຸເປົ້າໝາຍການພັດທະນາແບບຍືນຍົງ, ໂດຍສະເພາະແມ່ນແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະໃຫ້ປາກົດຜົນເປັນຈິງ. ສະຖາບັນການເມືອງການປົກຄອງແຫ່ງຊາດ ໄດ້ມີການຈັດພິທີປິດຊຸດຝຶກອົບຮົມຄູການເມືອງການປົກຄອງໄລຍະ 3 ເດືອນ ໃຫ້ແກ່ບັນດາພະນັກງານ, ຄູອາຈານໂຮງຮຽນການເມືອງການປົກຄອງແຂວງ, ນະຄອນຫຼວງ, ສະຖາບັນການສຶກສາ, ບັນດາກະຊວງ ແລະ ສະຖາບັນການເມືອງການປົກຄອງແຫ່ງຊາດຮຸ່ນທີ 2 ປະຈຳສົກຮຽນ 2024-2025. ໂດຍການເປັນປະທານຂອງຮອງສາດສະດາຈານປະລິນຍາເອກ ດາວສະຫວັນ ເຄືອມີໄຊ ຮອງຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ມີຄູອາຈານ ແລະ ນັກສຶກສາ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນຊຸດຮຽນນີ້ມີຜູ້ທີ່ສຳເລັດການຝຶກອົບຮົມທັງໝົດຈຳນວນ 44 ສະຫາຍ, ຍິງ 19 ສະຫາຍ, ຕະຫຼອດໄລຍະ 3 ເດືອນຂອງການດຳເນີນບັ້ນການຝຶກອົບຮົມ, ເຫັນໄດ້ວ່າສະພາບໂດຍລວມແມ່ນສາມາດດຳເນີນໄປຕາມແຜນທີ່ກຳນົດໄວ້. ຜູ້ເຂົ້າຮ່ວມຝຶກອົບຮົມທຸກສະຫາຍແມ່ນໄດ້ເອົາໃຈໃສ່ຢ່າງຕັ້ງໜ້າ ເຂົ້າຮ່ວມໃນການຝຶກອົບຮົມໃຫ້ສຳເລັດຕາມຫຼັກສູດ. ຕາມແຜນຂອງການທີ່ກຳນົດໄວ້ ໄປຄຽງຄູ່ກັບສະພາບຄວາມຫຍຸ້ງຍາກທາງດ້ານເສດຖະກິດ, ສະພາບແວດລ້ອມຂອງປະເທດເຮົາ ເກືອບທຸກແຂວງໃນຂອບເຂດທົ່ວປະເທດ, ແຕ່ກໍມີຄວາມຫຍຸ້ງຍາກຫຼາຍດ້ານ, ການດຳເນີນວຽກງານຕ່າງໆ, ການປະສານງານ, ການບໍລິຫານວຽກງານ ເຫັນວ່າມີຜົນສຳເລັດຕາມເປົ້າໝາຍຂອງຫຼັກສູດທີ່ຕັ້ງໄວ້. ຜ່ານການປະເມີນຄວາມຮັບຮູ້ຂອງນັກສຶກສາ ກໍຢູ່ໃນລະດັບທີ່ດີຫຼາຍ. ອັນນີ້ກໍແມ່ນສະແດງໃຫ້ເຫັນເຖິງໜ້າທີ່ຄວາມຮັບຜິດຊອບຂອງຄູອາຈານ ແລະ ແບບແຜນວິທີບໍລິຫານທີ່ເປັນລະບົບ, ມີການປະສານງານ, ມີການກະກຽມຮອບດ້ານໃນການຈັດຕັ້ງປະຕິບັດວຽກງານ, ການຮ່ວມມືຂອງທາງຄະນະຮັບຜິດຊອບ ແລະ ຜູ້ເຂົ້າຝຶກອົບຮົມທັງໝົດ. ການຈັດຕັ້ງປະຕິບັດຫຼັກສູດຂອງການຮຽນການສອນຊຸດຝຶກອົບຮົມການເມືອງການປົກຄອງໄລຍະ 3 ເດືອນໃນຄັ້ງນີ້ ເຊິ່ງປະກອບມີຫົກສາຂາ. ຜົນຂອງການປະເມີນນັກສຶກສາໄດ້ຮັບຮູ້ຢູ່ໃນລະດັບດີເລີດເກຣດ A ແມ່ນ 22 ທ່ານ, ສະເລ່ຍ 50 ສ່ວນຮ້ອຍ, ຮັບຮູ້ໃນລະດັບດີຫຼາຍເກຣດ B ບວກ ແມ່ນມີ 22 ທ່ານ, ສະເລ່ຍແລ້ວແມ່ນ 50 ສ່ວນຮ້ອຍ. ຜົນໄດ້ຮັບລວມຂອງການຈັດຕັ້ງການຮ່ຳຮຽນໃນຊຸດນີ້ແມ່ນຢູ່ໃນລະດັບດີຫຼາຍ. ກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດພິທີສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກ 28 ກັນຍາ 2025 ທີ່ນະຄອນຫຼວງວຽງຈັນ. ໃນວັນທີ 17 ຕຸລາ 2025 ທີ່ເດີ່ນໂຮງຮຽນປະຖົມບ້ານທ່ານາແລ້ງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳການສັກວັກຊີນຕ້ານພະຍາດວໍ້ໃຫ້ແກ່ສັດລ້ຽງ ເພື່ອເປັນການສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກ 28 ກັນຍາ 2025 ເຊິ່ງກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮັບກຽດເປັນເຈົ້າພາບຮ່ວມກັບທາງກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ, ພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ໂດຍການສະໜັບສະໜູນຈາກບັນດາອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາຕ່າງໆ ເປັນຕົ້ນແມ່ນ ອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດ, ອົງການອະນາໄມໂລກ, ອົງການສຸຂະພາບສັດສາກົນ, ອົງການ WVS ແລະ ອື່ນໆ. ພະຍາດວໍ້ແມ່ນພະຍາດທີ່ຮ້າຍແຮງ ເຊິ່ງໄດ້ຖືກຄົ້ນພົບໃນເມື່ອ 2 ປີກ່ອນຄຣິສຕະສັກກະລາດ ຫຼື ປະມານ 4000 ກວ່າປີມາແລ້ວ, ເຊິ່ງສາມາດເວົ້າໄດ້ວ່າເປັນພະຍາດທີ່ເກົ່າແກ່ທີ່ສຸດ ແລະ ຍັງຄົງເກີດຂຶ້ນໃນໂລກຂອງພວກເຮົາຈົນເຖິງທຸກວັນນີ້. ພະຍາດດັ່ງກ່າວແມ່ນເປັນພະຍາດຕິດຕໍ່ຈາກສັດສູ່ສັດ, ເຊິ່ງເກີດຂຶ້ນກັບສັດລ້ຽງລູກດ້ວຍນົມທຸກຊະນິດ ແລະ ສາມາດຕິດຕໍ່ຈາກສັດສູ່ຄົນ ດ້ວຍເສັ້ນທາງການຕິດຕໍ່ໂດຍກົງ ຈາກການກັດຂອງໝາ ແລະ ແມວ ທີ່ມີເຊື້ອໄວຣັສວໍ້ຢູ່ໃນນ້ຳລາຍ ແລະ ເຂົ້າສູ່ຮ່າງກາຍຂອງຄົນທາງບາດແຜ. ໝາແມ່ນແຫຼ່ງຮັກສາເຊື້ອທີ່ສຳຄັນສຳລັບການແຜ່ກະຈາຍເຊື້ອພະຍາດວໍ້. ບໍ່ວ່າສັດ ຫຼື ຄົນທີ່ໄດ້ຮັບເຊື້ອພະຍາດວໍ້ ແລະ ສະແດງອາການຂອງວໍ້ອອກມາໃຫ້ເຫັນ ແມ່ນບໍ່ສາມາດປິ່ນປົວໃຫ້ຫາຍດີໄດ້, ເຊິ່ງອັດຕາການຕາຍແມ່ນສູງເຖິງ 99 ສ່ວນຮ້ອຍ. ມາຮອດປັດຈຸບັນ, ມີຫຼາຍປະເທດກໍສາມາດກຳຈັດ ແລະ ປະກາດລົບລ້າງພະຍາດວໍ້ໃຫ້ໝົດໄປຈາກປະເທດຂອງຕົນຢ່າງສິ້ນເຊີງ ເຊັ່ນ ສາທາລະນະລັດປະຊາຊົນຈີນ, ສາທາລະນະລັດເກົາຫຼີ, ຍີ່ປຸ່ນ, ອົດສະຕາລີ, ນິວຊີແລນ ແລະ ຫຼາຍປະເທດໃນເຂດເອີຣົບ ແລະ ອາເມລິກາ. ໂດຍກະປະຊາຊົນໄດ້ມີຄວາມຮ່ວມມືສົນໃຈຫຼາຍເນາະ, ໄດ້ນຳສັດລ້ຽງມາຫຼາຍເຕີບຢູ່. ນີ້ກະຜົນປະໂຫຍດນີ້ຄືພະຍາດກັນວໍ້ເນາະ, ພະຍາດກັນວໍ້ນີ້ກະເປັນອັນຕະລາຍຕໍ່ສັດລ້ຽງ ແລະກະຜູ້ຄົນນີ້ນຳ. ນີ້ຄືຜົນຮ້າຍຫຼັກໆເລີຍ. ແນະນຳໃຫ້ນຳພາສັດລ້ຽງ ນ້ອງໝານ້ອງແມວ ນຳພາມາສັກວັກຊີນກັນວໍ້ໄວ້ ເພື່ອປ້ອງກັນບໍ່ໃຫ້ເກີດພະຍາດວໍ້ໃນອະນາຄົດໄດ້. ອາຍຸເລີ່ມຕົ້ນແມ່ນ 3 ເດືອນ, ແມວກໍ 3 ເດືອນ, ນ້ອງໝາກໍ 3 ເດືອນ. ໂດຍ ສາມາດຮັບວັກຊີນ. ແມ່ນ, ສາມາດຮັບວັກຊີນເຂັມທຳອິດໄດ້. ສຳລັບສັດລ້ຽງທີ່ສາມາດໄດ້ຮັບວັກຊີນ ແມ່ນຕ້ອງມີອາຍຸນັບແຕ່ 3 ເດືອນຂຶ້ນໄປ, ເຊິ່ງສັດລ້ຽງອາຍຸແຕ່ 3 ເດືອນຫາ 1 ປີ ແມ່ນຈະຕ້ອງໄດ້ຮັບວັກຊີນທັງໝົດສາມເຂັມ. ສຳລັບ 1 ປີຫາ 2 ປີ ແມ່ນຈະຕ້ອງໄດ້ຮັບວັກຊີນສອງເຂັມ. ຫຼັງຈາກ 2 ປີຂຶ້ນໄປ ແມ່ນຕ້ອງໄດ້ຮັບວັກຊີນປີລະຄັ້ງ. ກໍຮູ້ສຶກດີໃຈຫຼາຍເນາະ ທີ່ວ່າມີໂຄງການດີໆແບບນີ້ໃຫ້ປະຊາຊົນເຮົາຫັ້ນນະ, ສຳລັບຜູ້ທີ່ວ່າມີນ້ອງໝານ້ອງແມວບໍ ອີ່ຫຍັງຊີ້ນະ, ມັນເປັນວັກຊີນສຳລັບນ້ອງໝານ້ອງແມວຢູ່ແລ້ວເນາະ. ເຮົາກໍຢາກໃຫ້ມີໂຄງການດີໆແບບນີ້ຕະຫຼອດໄປຫັ້ນນະເຈົ້າ. ແລະ ຂອບໃຈກັບຜູ້ທີ່ວ່າ ຜູ້ໃຫຍ່ທີ່ວ່າເພິ່ນອຸປະຖຳ ຫຼືວ່າເພິ່ນເຮັດໂຄງການນີ້ຂຶ້ນມາ, ຢາກໃຫ້ມີໂຄງການແບບນີ້ເດີ. ຮູ້ຈັກຜ່ານເຟສບຸກເຈົ້າ, ເຫັນອັນເພຈເພິ່ນລົງ ເພາະວ່າເຮົາໄດ້ຕິດຕາມເພຈເຈົ້າ. ເພາະວ່າເຫັນເພຈເພິ່ນລົງ ແລ້ວເຮົາກໍໄດ້ຕິດຕາມ. ປົກກະຕິຫັ້ນ ແຕ່ກ່ອນຫັ້ນພາເພິ່ນໄປສັກຢູ່ແຖວອັນສວນອັນເຈົ້າຟ້າງຸ່ມບໍ ທີ່ວ່າເພິ່ນນັ້ນເຮັດມື້ກີ້ນີ້ຫັ້ນນະ ຫັ້ນແຫຼະ ແລ້ວພໍດີບໍ່ທັນໂຕນັ້ນ ກໍເລີຍໄດ້ມາໂຕນີ້ ພໍດີກໍຢູ່ເມືອງນີ້ຄືກັນ ກໍເລີຍໄດ້ຮູ້. ຮູ້ສຶກວ່າມີຜົນດີ ເພາະວ່າໄດ້ສັກຢາໃຫ້ນ້ອງແມວ ແລ້ວເຮົາບໍ່ຄ່ອຍໄດ້ພານ້ອງໄປຫາໂຮງໝໍ ແລ້ວເຂົາມີໂຄງການດີໆແບບນີ້ ເຮົາກໍເລີຍຢາກມາ. ພິທີສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກ 28 ກັນຍາ ແມ່ນໄດ້ເລີ່ມຕົ້ນນັບຕັ້ງແຕ່ປີ 2007 ເປັນຕົ້ນມາ. ພິທີສະເຫຼີມສະຫຼອງປະຈຳປີ 2025 ແມ່ນບັນຈົບຄົບຮອບ 18 ປີພໍດີ, ເຊິ່ງຫຼາຍໆປະເທດໃນທົ່ວໂລກກໍໄດ້ພ້ອມກັນຈັດພິທີໂຮມຊຸມນຸມເພື່ອສະແດງພະລັງຕ້ານພະຍາດວໍ້ຢ່າງເປັນຂະບວນຟົດຟື້ນ. ມາຮອດປັດຈຸບັນນີ້ ບໍລິສັດທີ່ຮ່ວມມືກັບພາກລັດໃນການເກັບມ້ຽນຂີ້ເຫຍື້ອໃນນະຄອນຫຼວງວຽງຈັນ ພວມເລັ່ງປັບປຸງຂອດການບໍລິການ, ຍົກລະດັບພາຫະນະຂົນສົ່ງ ເພື່ອເຮັດໃຫ້ການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອເປັນປົກກະຕິ ແລະ ທົ່ວເຖິງທຸກຄົວເຮືອນ. ມາຮອດປັດຈຸບັນ ມີບໍລິສັດທີ່ໃຫ້ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອໃນນະຄອນຫຼວງວຽງຈັນ ນັບທັງພາກລັດ ແລະ ພາກສ່ວນເອກະຊົນທັງໝົດ 10 ພາກສ່ວນ ທີ່ເຄື່ອນໄຫວບໍລິການເກັບມ້ຽນ ພາຍໃຕ້ການຄຸ້ມຄອງ, ຊຸກຍູ້, ຕິດຕາມ ແລະ ກວດກາ ຂອງຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ເພື່ອໃຫ້ສອດຄ່ອງຕາມລະບຽບການ, ຮັບປະກັນໃຫ້ຕົວເມືອງມີຄວາມເປັນລະບຽບຮຽບຮ້ອຍ, ມີຄວາມສະອາດ, ສວຍງາມ, ປາສະຈາກມົນລະພິດ, ເພື່ອໃຫ້ນະຄອນຫຼວງວຽງຈັນມີການເຕີບໂຕແບບຍືນຍົງ ແລະ ສະໜັບສະໜູນການພັດທະນາຕາມນະໂຍບາຍ 6 ສ ຂອງທາງນະຄອນຫຼວງວຽງຈັນວາງອອກໃຫ້ປາກົດຜົນເປັນຈິງ. ຕໍ່ກັບບັນຫາດັ່ງກ່າວນີ້ ເຮົາໄດ້ມີການແກ້ໄຂເນາະ ກໍຄືການຈັດສັນຫາແຮງງານເພີ່ມ ແລ້ວກໍການປັບປຸງແຜນເດີນລົດໃຫ້ແທດເໝາະກັບປະລິມານຂີ້ເຫຍື້ອການຊົມໃຊ້ຂອງປະຊາຊົນໃນປັດຈຸບັນ, ເຊິ່ງວ່າປັດຈຸບັນນີ້ເຮົາຖືວ່າແກ້ໄຂໄປໄດ້ແລ້ວເກືອບ 95 ເປີເຊັນ. ສ່ວນອີກ 5 ເປີເຊັນທີ່ຍັງຕົກຄ້າງແມ່ນຍ້ອນຫຍັງ? ຍ້ອນບາງຮ່ອມ ຫຼືວ່າເປັນເຂດໃນຊອຍທີ່ວ່າທາງໂຊເຟີຍັງກຳບໍ່ໄດ້, ຄືເຮົາໄດ້ປັບປ່ຽນແຮງງານໂຊເຟີໃໝ່ເນາະ, ກໍຄືທີ່ນ້ອງໄດ້ເວົ້າໄປກ່ອນໜ້ານີ້, ກໍເຮັດໃຫ້ມີການຍັງບໍ່ທັນໄດ້ລຶ້ງເຄີຍກັບເສັ້ນທາງບາງຮ່ອມບາງຊອຍ, ແຕ່ວ່າເຮົາກໍໄດ້ມີການປະສານງານຮ່ວມກັບຄະນະການຈັດຕັ້ງບ້ານ, ບໍ່ວ່າຈະເປັນຂັ້ນເມືອງ, ຂັ້ນບ້ານ, ເຮົາໄດ້ຕິດຕາມຢ່າງໃກ້ຊິດ. ເຊິ່ງວ່າຮ່ອມໃດຊອຍໃດທີ່ວ່າເຮົາຍັງເຂົ້າໄປບໍ່ເຖິງເນາະ, ເຮົາກໍຈະໄດ້ປະສານກັບບ້ານໃຫ້ເຂົາເຈົ້າໄປຊີ້ຈຸດ ເພື່ອເອົາຂໍ້ມູນຕ່າງໆຫັ້ນ ເພື່ອມາແກ້ໄຂໃຫ້ມັນທ່ວງທັນກັບລູກຄ້າ. ເຊິ່ງວ່າຫຼັງຈາກທີ່ວ່າເຮົາໄດ້ຮັບແຮງງານທີ່ວ່າມາເພີ່ມ ທີ່ວ່າໃຫ້ມັນຄົບແລ້ວເນາະ, ເຮົາກໍໄດ້ເຮັດວຽກເປັນ ຄ້າຍໆວ່າເປັນຄູນສອງວ່າຊັ້ນຊະ. ເຮົາໄດ້ນຳໃຊ້ແຮງງານນອກມາຊ່ວຍໃນການເຮັດແກ້ໄຂຂີ້ເຫຍື້ອວິກິດທີ່ວ່າມັນສະສົມຜ່ານມາຫັ້ນ ເປັນທີມແກ້ໄຂພິເສດວ່າຊັ້ນຊະ, ຈະເປັນກາງເວັນ. ສ່ວນວ່າຮອບວຽນປົກກະຕິແມ່ນເຮົາຈະໄດ້ປະຕິບັດໃນຊ່ວງຕອນກາງຄືນ, ຄ້າຍໆວ່າເຮົາຈະເຮັດທັງເວັນ ແລ້ວກະທັງຄືນ, ແມ່ນບໍ່ໄດ້ພັກເລີຍ ເປັນ 24 ຊົ່ວໂມງເລີຍ. ແລະ ຈາກຫາງສຽງຂອງສັງຄົມທີ່ໄດ້ຮຽກຮ້ອງໃຫ້ໜ່ວຍງານທີ່ກ່ຽວຂ້ອງ, ໂດຍສະເພາະບໍລິສັດທີ່ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອ ທີ່ເຫັນວ່າມີບາງພື້ນທີ່ໃນນະຄອນຫຼວງວຽງຈັນ ຍັງບໍ່ທັນປະຕິບັດໄດ້ດີເທົ່າທີ່ຄວນ, ຮີບຮ້ອນແກ້ໄຂບັນຫາດັ່ງກ່າວ ທີ່ເຫັນວ່າຍັງມີສະພາບຂີ້ເຫຍື້ອຕົກຄ້າງເປັນບາງເຂດ, ບາງບ້ານຈຳນວນໜຶ່ງຕ້ອງໄດ້ຮັບການແກ້ໄຂໂດຍໄວ ແລະ ໜຶ່ງໃນຫັ້ນແມ່ນບໍລິສັດ Small Bee ໄດ້ມີການຮ່ວມມືກັບພາກລັດ ກໍຄືຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ໃນການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອພາຍໃນ 190 ບ້ານ ໃນຈຳນວນເຈັດຕົວເມືອງຂອງນະຄອນຫຼວງວຽງຈັນ. ທ່ານນາງ ດີນາ ສົມສະໝຸດ ຝ່າຍໂຄສະນາປະຊາສຳພັນການຕະຫຼາດຂອງບໍລິສັດ Small Bee ໄດ້ໃຫ້ສຳພາດວ່າ ຕໍ່ກັບບັນຫາການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອທີ່ຕົກຄ້າງໃນເຂດຄວາມຮັບຜິດຊອບຂອງບໍລິສັດ ແລະ ມາຮອດປັດຈຸບັນນີ້ ທາງບໍລິສັດໄດ້ມີການຈັດສັນແຮງງານເພີ່ມ, ປັບປຸງແຜນເດີນລົດໃຫ້ແທດເໝາະ ແລະ ການເຂົ້າເຮັດສັນຍາເກັບມ້ຽນຂີ້ເຫຍື້ອຂອງປະຊາຊົນກັບບໍລິສັດ, ລວມເຖິງການຄັດແຍກຂີ້ເຫຍື້ອແຕ່ລະປະເພດໃຫ້ລະອຽດ. ປັດຈຸບັນນີ້ເຮົາກໍໄດ້ຈັດຕັ້ງແຜນເດີນລົດໃໝ່ເນາະ, ກໍຄືເຮົາຈະຈັດຕັ້ງມີຢູ່ສີ່ທີມ, ທີມໜຶ່ງເຮົາຈະຄຸມລົດຢູ່ຫ້າຄັນ, ຫ້າຄັນແມ່ນເຮົາຈະແຍກໄປແຕ່ລະເມືອງທີ່ວ່າຢູ່ໃນຂອບເຂດຮັບຜິດຊອບຂອງເຮົາ, ຄືຕັ້ງແຕ່ວັນຈັນຫາວັນສຸກ. ເພາະວ່າທີ່ຜ່ານມາມັນກະຊິເປັນຜູ້ຮັບຜິດຊອບລະແມ່ນເປັນທີມດຽວລວມກັນເລີຍ ເປັນຂອງສາຍບ້ານເນາະ. ປັດຈຸບັນນີ້ເພິ່ນກະຊິໄດ້ແຍກລະ ເພື່ອໃຫ້ມັນຄວບຄຸມທົ່ວນະຄອນຫຼວງທີ່ວ່າເຂດເຮົາຮັບຜິດຊອບ ປັດຈຸບັນນີ້ເນາະ ຜ່ານການຈັດຕັ້ງປະຕິບັດທີ່ວ່າເຮົາໄດ້ແກ້ໄຂມາ ກໍຍັງມີຂໍ້ຫຍຸ້ງຍາກທີ່ວ່າເຮົາຢາກໃຫ້ທາງປະຊາຊົນມີສ່ວນຮ່ວມ ກໍຄືເລື່ອງຂອງສັນຍາເນາະ ເລື່ອງການເຂົ້າຮ່ວມສັນຍາບໍ່ ຫຼືວ່າການຖິ້ມຂີ້ເຫຍື້ອຂອງປະຊາຊົນ ຢາກໃຫ້ປະຊາຊົນເອົາໃຈໃສ່ໃນການບັນຈຸຖົງບໍ່ ຫຼືວ່າການຄ້າຍໆວ່າເຂົ້າຮ່ວມສັນຍາໃຫ້ຄົບເບິດ ເພາະວ່າຕາມທີ່ວ່າເຮົາໄດ້ສຳຫຼວດສະຖິຕິຕົວຈິງຂອງເຮົາເນາະ ຫຼືວ່າຖານຂໍ້ມູນຕົວຈິງ ແມ່ນຂອບເຂດຮັບຜິດຊອບ 190 ບ້ານ ແມ່ນຍັງບໍ່ທັນໄດ້ເຂົ້າຮ່ວມສັນຍາໝົດເທື່ອ ເຕັມ 100% ເທື່ອ. ແລ້ວກະເລື່ອງຂອງປະລິມານຂີ້ເຫຍື້ອ ແມ່ນຢາກໃຫ້ລະບຸປະລິມານຂີ້ເຫຍື້ອຕົວຈິງ ເຊິ່ງວ່າເກືອບ 90% ຄືກັນທີ່ວ່າຈຳນວນສັນຍາກັບຈຳນວນປະລິມານຂີ້ເຫຍື້ອແມ່ນຍັງບໍ່ຕົງກັນເທື່ອຢູ່ໃນຖານຂໍ້ມູນເຮົາ. ຄືຍົກຕົວຢ່າງເນາະ ເຮົາຈະຈັດສັນລົດອອກໄປເກັບເນາະ ຄືເຮົາຈັດສັນອອກໄປເກັບຕາມປະລິມານຂີ້ເຫຍື້ອທີ່ລູກຄ້າເຮັດສັນຍາກັບເຮົາ. ຍົກຕົວຢ່າງ 200 ຖົງ ແຕ່ບັດນີ້ມີຈຳນວນສວຍໂອກາດທີ່ວ່າບໍ່ໄດ້ເຮັດສັນຍາຮ່ວມກັບເຮົາ ແຕ່ມາລັກຖິ້ມກັບຜູ້ທີ່ວ່າມີສັນຍາ ເຊິ່ງເຮັດໃຫ້ປະລິມານຂີ້ເຫຍື້ອນີ້ເພີ່ມຂຶ້ນ. ໃນຈາກທີ່ວ່າ 200 ຖົງ ເຮົາສາມາດແກ້ໄຂໄດ້ ຖືວ່າສຳເລັດ ແຕ່ວ່າບັດນີ້ມັນບໍ່ສຳເລັດເນາະ ມັນອາດຈະເປັນ 300 ຫຼືວ່າເປັນ 400 ຖົງ. ປັດຈຸບັນນີ້ຕາມມາພາກສະໜາມແທ້ໆ ກໍແມ່ນພົບບັນຫາຫຍຸ້ງຍາກ ກໍຄືການຖິ້ມຂີ້ເຫຍື້ອຂອງປະຊາຊົນ ເພາະວ່າປະຊາຊົນສ່ວນຫຼາຍນີ້ຍັງບໍ່ມີການແຍກຂີ້ເຫຍື້ອ ກັບເວລາເຂົາເຈົ້າຖິ້ມຂີ້ເຫຍື້ອເນາະ ແບບບໍ່ໃສ່ເປັນຖົງດີໆ ເຂົາເຈົ້າຖິ້ມກະແຈກກະຈາຍນີ້ນະ. ເພື່ອປະຕິບັດຕາມຍຸດທະສາດການຄຸ້ມຄອງຂີ້ເຫຍື້ອແບບຍືນຍົງ ແຕ່ນີ້ຮອດປີ 2030 ແລະ ລະບຽບກ່ຽວກັບການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ໃຫ້ມີປະສິດທິພາບຢ່າງເຂັ້ມງວດ, ຜູ້ປະກອບການ ກໍຄືບໍລິສັດ ເລັ່ງປັບປຸງຂອດການບໍລິການ, ຍົກລະດັບພາຫະນະຂົນສົ່ງຂີ້ເຫຍື້ອໃຫ້ໄດ້ມາດຕະຖານເຕັກນິກ, ຫັນການເກັບມ້ຽນຂີ້ເຫຍື້ອໃຫ້ດຳເນີນເວລາກາງຄືນໃຫ້ສຳເລັດກ່ອນ 6 ໂມງເຊົ້າ ບ່ອນທີ່ມີເງື່ອນໄຂ ແລະ ຕ້ອງໄດ້ມີການສົມທົບກັບອຳນາດການປົກຄອງເມືອງ, ພາກສ່ວນທີ່ກ່ຽວຂ້ອງ ກວດກາ, ຕິດຕາມ, ເກັບມ້ຽນຂີ້ເຫຍື້ອໃຫ້ເຂົ້າສູ່ສະພາບປົກກະຕິໂດຍໄວ, ເພີ່ມທະວີວຽກງານໂຄສະນາປູກຈິດສຳນຶກທຸກພາກສ່ວນໃນການເຂົ້າຮ່ວມວຽກງານອະນາໄມຮັກສາຄວາມສະອາດ, ລວມເຖິງການເຂົ້າຮ່ວມເຮັດສັນຍາເກັບມ້ຽນ, ຮັບຮູ້ ແລະ ເຂົ້າໃຈປະຕິບັດຕາມລະບຽບ, ນິຕິກຳຕ່າງໆຂອງບໍລິສັດຢ່າງເຂັ້ມງວດ ແລະ ສິ່ງສຳຄັນໄປກວ່ານັ້ນ, ການຈັດເກັບມ້ຽນມັດຂີ້ເຫຍື້ອໃສ່ຖົງທີ່ເໝາະສົມໃຫ້ເປັນລະບຽບແລ້ວ, ນອກຈາກຈະປ້ອງກັນສັດມາຄຸ້ຍເຄຍແລ້ວ, ຍັງເປັນການສະແດງຄວາມຮັບຜິດຊອບຕໍ່ຂີ້ເຫຍື້ອຂອງຕົນ ແລະ ຍັງຊ່ວຍໃຫ້ພະນັກງານພາກສະໜາມເຮັດວຽກໄດ້ສະດວກ, ຊ່ວຍຫຼຸດອຸບັດຕິເຫດການບາດເຈັບ ແລະ ຍັງເປັນການປະຢັດເວລາຂຶ້ນຕື່ມອີກດ້ວຍ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ຕະຫຼອດໄລຍະ 75 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ, ສື່ມວນຊົນ ແລະ ການພິມຈຳໜ່າຍ ໄດ້ກາຍເປັນກະບອກສຽງອັນແຫຼມຄົມຂອງພັກ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປະກອບສ່ວນຢ່າງຫ້າວຫັນໃນພາລະກິດຕໍ່ສູ້ປົດປ່ອຍຊາດ. ຊົມເຊີຍວັນສື່ມວນຊົນ ແລະ ພິມຈຳໜ່າຍຄົບຮອບ 75 ປີຢ່າງສຸດໃຈ. ສື່ມວນຊົນ ແລະ ການພິມຈຳໜ່າຍ ເປັນກະບອກສຽງອັນແຫຼມຄົມຂອງພັກ, ເປັນພາຫະນະເຜີຍແຜ່ແນວທາງນະໂຍບາຍ, ລະບຽບກົດໝາຍ, ແຜນພັດທະນາເສດຖະກິດສັງຄົມຂອງລັດ. ພ້ອມດຽວກັນນັ້ນກໍນຳສະເໜີຂໍ້ມູນຂ່າວສານ, ສາລະຄວາມຮູ້, ສາລະບັນເທີງ ໃຫ້ທຸກຊັ້ນຄົນໄດ້ຮັບຮູ້ເຖິງຄວາມເປັນລາວ. ຊົມເຊີຍວັນສື່ມວນຊົນ ແລະ ພິມຈຳໜ່າຍຄົບຮອບ 75 ປີຢ່າງສຸດໃຈ. ໂຍທາທິການ ແລະ ຂົນສົ່ງຂອງເມືອງຈຳພອນ ໄດ້ລົງໄປຕິດຕາມແກ້ໄຂດິນຫົວຂົວເບຕົງຍຸບເຂດບ້ານນາກະທ້າງ. ໂດຍແຫຼ່ງຂ່າວຈາກທາງແຂວງສະຫວັນນະເຂດໄດ້ຮູ້ວ່າ ທ່ານ ປີໂຕລາ ຄູນສັກສີ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງຂອງເມືອງຈຳພອນ ພ້ອມດ້ວຍຄະນະ ໄດ້ລົງໄປຕິດຕາມແກ້ໄຂຫົວຂົວເບຕົງເສັ້ນທາງເລກທີ PR 6303 ເຂດບ້ານນາກະທ້າງຂອງເມືອງຈຳພອນ ທີ່ຍຸບລົງໃນມື້ວັນທີ 15 ຕຸລາ 2025 ນີ້ ໂດຍມີທ່ານ ສີສະໄຫວ ນາຍບ້ານບ້ານນາກະທ້າງ ແລະ ພາກສ່ວນທີ່ກ່ຽວຂ້ອງນັ້ນເຂົ້າຮ່ວມ. ຂົວດັ່ງກ່າວນີ້ແມ່ນຖືກຜົນກະທົບມາຈາກພາຍຸນາກາຊາ, ພາຍຸບົວລອຍ ເຮັດໃຫ້ປະລິມານນ້ຳນັ້ນໄດ້ເພີ່ມຂຶ້ນຫຼາຍໃນການໄຫຼຜ່ານກ້ອງຂົວ ແລະ ໄດ້ມີການກັດເຊາະບໍລິເວນຖານຂອງຫົວຂົວ, ຈຶ່ງເຮັດໃຫ້ດິນເຊາະເຈື່ອນລົງເປັນບໍລິເວນກວ້າງ, ເຮັດໃຫ້ຫົວຂົວດັ່ງກ່າວນີ້ຍຸບລົງ ໃນຂະໜາດຄວາມກວ້າງຂອງດິນທີ່ຍຸບລົງແມ່ນ 6 ແມັດ ແລະ ເລິກແມ່ນ 6 ແມັດ. ຕໍ່ກັບສະພາບການຄືດັ່ງກ່າວນີ້, ການນຳຂອງຂັ້ນເມືອງກໍໄດ້ມີການລົງໄປແກ້ໄຂສຸກເສີນ ໃຫ້ສາມາດໄປມາໄດ້ຊົ່ວຄາວ, ເຊິ່ງໜ້າວຽກທີ່ເຮັດກໍແມ່ນການຕອກເສົາເຂັມໄມ້ກັນດິນ, ລວມໄປເຖິງການຖົມດິນຫົວຂົວ, ຖົມດິນໜ້າທາງໃຫ້ແໜ້ນໜາໄວ້. ພ້ອມດຽວກັນນີ້, ທາງບໍລິສັດໄກ່ຄຳກໍ່ສ້າງຂົວທາງຈຳກັດ ເປັນຜູ້ຮັບຜິດຊອບໃນມູນຄ່າແມ່ນ 350 ລ້ານກີບ, ເຊິ່ງປັດຈຸບັນນີ້ກໍສາມາດເດີນທາງໄປມາໄດ້ແລ້ວ. ມາຕໍ່ທີ່ເມືອງວຽງພູຄາ ໄດ້ຮັບເຂົ້າສານຊ່ວຍເຫຼືອ 342 ໂຕນ ເພື່ອນຳໄປແຈກຢາຍ ແລະ ມອບໃຫ້ພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ, ນ້ຳສຸ ທີ່ໄດ້ຮັບຜົນກະທົບໃນປີ 2024 ທີ່ຜ່ານມາ. ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງຫຼວງນ້ຳທາ ໄດ້ນຳເອົາເຂົ້າສານໜຽວມາມອບໃຫ້ຄະນະກຳມະການຄຸ້ມຄອງໄພພິບັດເມືອງວຽງພູຄາ ໃນວັນທີ 16 ຕຸລາ 2025 ທີ່ຜ່ານມາ, ຕາງໜ້າມອບໂດຍທ່ານ ຊຽງວັນ ສົມລັດທອງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ແລະ ຕາງໜ້າຮັບໂດຍທ່ານ ພູມອນ ຄຸນສີລິເຮືອງ ຮັກສາການເຈົ້າເມືອງເມືອງວຽງພູຄາ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ເຂົ້າສານໜຽວທີ່ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງໄດ້ນຳມາມອບຊ່ວຍເຫຼືອໃນຄັ້ງນີ້ມີ 342 ໂຕນ ເພື່ອນຳໄປແຈກຢາຍ ແລະ ມອບຕໍ່ໃຫ້ພໍ່ແມ່ປະຊາຊົນທີ່ຖືກຜົນກະທົບຈາກໄພພິບັດນ້ຳຖ້ວມ, ນ້ຳໄຫຼສຸ ເຮັດໃຫ້ພື້ນຖານການຜະລິດ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບໃນປີ 2024 ທີ່ຜ່ານມານັ້ນດີຂຶ້ນ, ພ້ອມທັງນຳໄປແຈກຢາຍໃຫ້ບັນດານ້ອງນັກຮຽນຜູ້ທຸກຍາກ, ກຳພ້າກຳພອຍ ທີ່ນອນຫໍພັກໃນໂຮງຮຽນມັດທະຍົມຕົ້ນ, ມັດທະຍົມປາຍເກົ້າແຫ່ງໃນທົ່ວເມືອງ. ພ້ອມນີ້ຍັງໄດ້ແຈກຢາຍໃຫ້ແກ່ຜູ້ສູງອາຍຸ ແລະ ກຳລັງ ປກຊ, ປກສ ແລະ ກອງພັນ 418 ຈຳນວນໜຶ່ງ. ທັງນີ້ກໍເພື່ອໃຫ້ຖືກຕ້ອງຕາມການເກັບກຳຂໍ້ມູນໄພພິບັດໃນປີຜ່ານມາ. ສຳລັບບ້ານທີ່ໄດ້ຮັບຜົນກະທົບໄພພິບັດນ້ຳຖ້ວມໃນປີຜ່ານມາຢູ່ເມືອງວຽງພູຄາມີ 35 ບ້ານ, ມີ 737 ຄອບຄົວ, ມີ 337 ຄອບຄົວ, ມີ 4,150 ຄົນ, ຄອບຄົວທຸກຍາກ 11 ບ້ານ, 116 ຄອບຄົວ, ມີ 440 ຄົນ, ເດັກກຳພ້າ 16 ບ້ານ, ມີ 163 ຄົນ, ເດັກກຳພອຍ 14 ບ້ານ, ມີແປດຄົນ, ຜູ້ສູງອາຍຸ 17 ບ້ານ, ມີ 98 ຄົນ ແລະ ຄົນພິການ 13 ບ້ານ, ມີ 145 ຄົນ. ເຊິ່ງໃນໂອກາດດັ່ງກ່າວນີ້ ທ່ານ ພູມອນ ຄູນສີລິເຮືອງ ໄດ້ກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສູງມາຍັງລັດຖະບານ, ຄະນະຮັບຜິດຊອບໄພພິບັດຂັ້ນແຂວງ ທີ່ໄດ້ໃຫ້ການຊ່ວຍເຫຼືອຕະຫຼອດມາ, ພ້ອມສັນຍາວ່າຈະນຳເຂົ້າສານຈຳນວນດັ່ງກ່າວນີ້ໄປແຈກຢາຍໃຫ້ເກີດປະໂຫຍດສູງສຸດຕໍ່ກັບປະຊາຊົນທີ່ໄດ້ປະສົບໄພພິບັດໃຫ້ຖືກຕ້ອງ, ມີຄວາມໂປ່ງໃສ, ຍຸຕິທຳ ແລະ ທົ່ວເຖິງທຸກຄົວເຮືອນທີ່ມີເປົ້າໝາຍ. ງານຫອມກິ່ນລາວເດີມ 2025 ຈັດຂຶ້ນເພື່ອເປັນການອະນຸລັກຮັກສາຮີດຄອງປະເພນີ, ວິຖີຊີວິດ, ວັດທະນະທຳລາວ. ພະແນກວັດທະນະທຳ ແລະ ການທ່ອງທ່ຽວຂອງທາງແຂວງຈຳປາສັກ ໄດ້ຮ່ວມກັບທາງມະຫາວິທະຍາໄລຈຳປາສັກ, ໂຮງຮຽນວິຈິດສິນຊັ້ນກາງຂອງທາງແຂວງຈຳປາສັກ ແລະ ສູນການຄ້າ ແຟຣນຊິບມໍ ໄດ້ມີການຈັດງານຫອມກິ່ນລາວເດີມປີ 2025 ຈັດຂຶ້ນໃນລະຫວ່າງວັນທີ 15 ຕຸລາ ເຖິງວັນທີ 5 ພະຈິກ 2025 ທີ່ສູນການຄ້າແຟຣນຊິບມໍ ຫຼັກ 2 ນະຄອນປາກເຊ ແຂວງຈຳປາສັກ. ໂດຍງານດັ່ງກ່າວນີ້ຈັດຂຶ້ນມາເພື່ອເປັນການປະກອບສ່ວນໃນການອະນຸລັກຮັກສາຮີດຄອງປະເພນີ, ວິຖີຊີວິດ, ວັດທະນະທຳລາວ ໃຫ້ຍືນຍົງຢູ່ຄຽງຄູ່ກັບຄົນລາວຕະຫຼອດໄປ. ທັງເປັນການຊຸກຍູ້ສົ່ງເສີມການທ່ອງທ່ຽວລາວ ກໍຄືການດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ທ່ານ ສົມຊຽນ ບົວວິເສດ ຮອງຜູ້ຈັດການສູນການຄ້າແຟຣນຊິບມໍ ໄດ້ໃຫ້ສຳພາດ, ໂດຍທ່ານໄດ້ໃຫ້ຮູ້ວ່າ ງານຫອມກິ່ນລາວເດີມປີ 2025 ນີ້ ແມ່ນຈະມີການປະກວດນາງສາວອາພອນເຜົ່າ, ຮັບຊົມການສະແດງສົດ ພ້ອມທັງໜັງປະລັດຕື້, ໝໍລຳພື້ນເມືອງ, ໝໍລຳພື້ນບ້ານ, ການສະແດງສິລະປະຈາກທາງພາກສ່ວນສະຖານການສຶກສາທີ່ເຂົ້າຮ່ວມ. ທາງດ້ານທ່ານ ສົມຊຽນ ຍັງໄດ້ກ່າວຕື່ມອີກວ່າ ນອກຈາກນີ້ກໍຍັງມີການວາງສະແດງຮູບແຕ້ມ, ລວມໄປເຖິງເຄື່ອງປັ້ນດິນເຜົາ, ເຄື່ອງຫັດຖະກຳຕ່າງໆ ທີ່ສະແດງໃຫ້ເຫັນເຖິງວັດທະນະທຳຂອງລາວເຮົາ, ໃນຍຸກກ່ອນ ແລະ ອື່ນໆ. ນອກຈາກນີ້ກໍຍັງມີກິດຈະກຳການປະກວດຮູບຖ່າຍແຕ່ງກາຍຍ້ອນຍຸກ, ຖ່າຍກັບສະຖານທີ່ໃນງານ, ກິດຈະກຳຂອງການຕີກອງເສັງ ແລະ ມີການວາງສະແດງຈຳໜ່າຍຜະລິດຕະພັນສິນຄ້າຂອງທາງສະມາຄົມຫັດຖະກຳຂອງແຂວງອື່ນໆ ສະທ້ອນໃຫ້ເຫັນເຖິງວິຖີຊີວິດ, ທຳນຽມ, ປະເພນີ, ວັດທະນະທຳຂອງຄົນລາວທີ່ສືບທອດກັນມາແຕ່ສະໄໝບູຮານນະການ, ພ້ອມທັງເປັນການສົ່ງເສີມທັກສະທາງດ້ານສິລະປະ, ການແຕ້ມຮູບ, ການຄວັດ ແລະ ການປັ້ນຫຼໍ່ຕ່າງໆ. ມາຕໍ່ທີ່ຂ່າວດີຈາກທາງແຂວງວຽງຈັນ ທີ່ຈະໄດ້ຮັບການບໍລິການຜ່າຕັດແກ່ນຕາຄຸນ ເຊິ່ງໄດ້ຮັບການຊ່ວຍເຫຼືອຈາກຊ່ຽວຊານຈາກສາທາລະນະລັດເກົາຫຼີ. ເຊິ່ງການຜ່າຕັດນີ້ແມ່ນສຳລັບປະຊາຊົນທີ່ຢູ່ແຂວງວຽງຈັນ ຫຼື ແຂວງໃກ້ຄຽງ, ທ່ານໃດທີ່ມີບັນຫາສາຍຕາແກ່ນຕາຄຸນ ແລະ ມີຄວາມສົນໃຈເຂົ້າຮັບການກວດ ແລະ ຜ່າຕັດແກ່ນຕາຄຸນໂດຍບໍ່ເສຍຄ່າ, ສາມາດມາຮັບການບໍລິການໄດ້ທີ່ໂຮງໝໍແຂວງວຽງຈັນ, ເຊິ່ງຈະເລີ່ມແຕ່ວັນທີ 17 ຫາ 21 ພະຈິກ 2025. ໂດຍມີຊ່ຽວຊານແພດຈາກສາທາລະນະລັດເກົາຫຼີ ຈະມາໃຫ້ບໍລິການ, ເຊິ່ງຈະໃຫ້ບໍລິການໃນລະຫວ່າງວັນທີ 17 ຫາ 18 ພະຈິກ 2025 ນີ້, ເຊິ່ງເປັນມື້ທີ່ກວດກັ່ນຕອງ ຂຶ້ນແຜນຜ່າຕັດໃນລະຫວ່າງວັນທີ 19 ຫາ 21 ພະຈິກ 2025 ຈະເປັນມື້ກວດ ແລະ ຜ່າຕັດ. ສຳລັບພະຍາດແກ່ນຕາຄຸນ ຈະມີອາການເປັນໄປຢ່າງຊ້າໆ, ບໍ່ເຈັບປວດ ແລະ ເຮັດໃຫ້ສາຍຕາໃນການເບິ່ງເຫັນເລີ່ມຫຼຸດລົງ. ແກ່ນຕາຄຸນຍັງເກີດໄດ້ຈາກສະພາບແກ່ນຕາມີການປ່ຽນແປງ ແລະ ຍັງເປັນສາເຫດເຮັດໃຫ້ຄົນຕາບອດໄດ້ ຖ້າບໍ່ໄດ້ຮັບການປິ່ນປົວດ້ວຍວິທີຜ່າຕັດ ແລະ ໃສ່ແກ່ນຕາທຽມ. ເຊິ່ງປັດໄຈທີ່ພາໃຫ້ເປັນພະຍາດແກ່ນຕາຄຸນກໍຄືພະຍາດເບົາຫວານ, ມີການອັກເສບຕາ, ມີຄອບຄົວທີ່ເປັນແກ່ນຕາຄຸນ, ການໃກ້ຊິດກັບຄວັນໄຟຫຼາຍເກີນໄປ, ການສຳຜັດກັບແສງແດດທີ່ກ້າ ແລະ ບໍ່ໃສ່ແວ່ນຕາປ້ອງກັນ ແລະ ອື່ນໆ. ສະນັ້ນ, ໃຜມີບັນຫາສາຍຕາແກ່ນຕາຄຸນ, ຖ້າໄດ້ຮັບການຜ່າຕັດປິ່ນປົວຢ່າງຖືກວິທີກໍຈະຫາຍດີໄດ້. ກໍຖືວ່າເປັນຂ່າວດີຂອງທາງແຂວງວຽງຈັນ. ເຈົ້າ. ມາຕິດຕາມເບິ່ງຂ່າວທາງແຂວງຫຼວງພະບາງ ໄດ້ມີການຈັດກອງປະຊຸມໜ່ວຍງານວິຊາການອຳນວຍຄວາມສະດວກທາງດ້ານການຂົນສົ່ງອາຊຽນ ຄັ້ງທີ 49 ແລະ ກອງປະຊຸມຫົວໜ້າຄະນະປະສານງານທາງດ້ານການຂົນສົ່ງຜ່ານແດນຄັ້ງທີ 17. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອທົບທວນຄືນບັນດາຄວາມຄືບໜ້າຂອງວຽກງານທີ່ສຳຄັນພາຍໃຕ້ແຜນຍຸດທະສາດການຂົນສົ່ງ ແຕ່ປີ 2016 ຫາ 2025 ລວມທັງການປະຕິບັດບັນດາສັນຍາອຳນວຍຄວາມສະດວກດ້ານການຂົນສົ່ງຂອງອາຊຽນ ເຊັ່ນ ສັນຍາອຳນວຍຄວາມສະດວກຂົນສົ່ງສິນຄ້າຜ່ານແດນອາຊຽນ, ສັນຍາອຳນວຍຄວາມສະດວກຂົນສົ່ງລະຫວ່າງປະເທດ, ສັນຍາຂົນສົ່ງຫຼາຍຮູບແບບ, ສັນຍາຂົນສົ່ງໂດຍສານອາຊຽນ, ປຶກສາຫາລືແຜນການຂົນສົ່ງອາຊຽນແຕ່ປີ 2026 ຫາ 2030 ໂດຍຈະສຸມໃສ່ປັບປຸງຂັ້ນຕອນການແຈ້ງເອກະສານຂົນສົ່ງຂ້າມແດນ, ການຂົນສົ່ງຫຼາຍຮູບແບບ, ການຂົນສົ່ງແບບຍືນຍົງ ແລະ ຂອດການປະສານງານຮ່ວມກັບຂະແໜງການຕ່າງໆ. ປຶກສາຫາລືບັນດາແຜນງານຮ່ວມກັບຄູ່ຮ່ວມພັດທະນາຄື ອາຊຽນ-ຍີ່ປຸ່ນ ແລະ ອາຊຽນ-ສະຫະລັດອາເມລິກາ. ພ້ອມທັງການຮ່ວມມືກັບພາກເອກະຊົນ ແລະ ຜູ້ປະກອບການການຂົນສົ່ງ ເພື່ອຍົກສູງປະສິດທິຜົນ, ຄວາມປອດໄພ ແລະ ສິ່ງແວດລ້ອມໃນຂົງເຂດການຂົນສົ່ງຂອງອາຊຽນ. ກອງປະຊຸມດັ່ງກ່າວເປັນສ່ວນໜຶ່ງຂອງບັນດາຄວາມພະຍາຍາມຢ່າງບໍ່ຢຸດຢັ້ງຂອງອາຊຽນ ເພື່ອຊຸກຍູ້ການເຊື່ອມໂຍງພາກພື້ນ, ເພີ່ມທະວີຄວາມຍືດຫຍຸ່ນຂອງຕ່ອງໂສ້ການສະໜອງ ແລະ ສົ່ງເສີມການພັດທະນາແບບຍືນຍົງ ໂດຍການຊຸກຍູ້ການເຊື່ອມໂຍງຢ່າງແໜ້ນແຟ້ນ. ໄດ້ມີພິທີປະກາດຍຸບໂຮມກົງຈັກການຈັດຕັ້ງ ແລະ ບຸກຄະລາກອນບາງຫ້ອງການຂອງເມືອງປາກກະດິງ ແຂວງບໍລິຄຳໄຊ. ໃນພິທີ ທ່ານ ຖາວອນ ປະທຸມມະວັນ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ໃຫ້ກຽດຂຶ້ນຜ່ານຂໍ້ຕົກລົງເຈົ້າເມືອງປາກກະດິງ ເລກທີ 422/ມປດ ລົງວັນທີ 30 ກັນຍາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງບາງຫ້ອງການຂອງເມືອງ ແລະ ຜ່ານຂໍ້ຕົກລົງເຈົ້າເມືອງກ່ຽວກັບການແຕ່ງຕັ້ງຫົວໜ້າ ແລະ ຮອງຫົວໜ້າຫ້ອງການທີ່ຖືກຍຸບໂຮມ. ເຈົ້າເມືອງຕົກລົງເຫັນດີຮ່ວມຫ້ອງການແຜນການ ແລະ ການລົງທຶນ ເຂົ້າກັບຫ້ອງການເງິນເມືອງ ເອີ້ນຊື່ວ່າ ຫ້ອງການເງິນເມືອງ, ແຕ່ງຕັ້ງທ່ານ ຄຳຫຼ້າ ສີດາວົງ ເປັນຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການສາມທ່ານ. ຮ່ວມຫ້ອງການພະລັງງານ ແລະ ບໍ່ແຮ່ ເຂົ້າກັບຫ້ອງການອຸດສາຫະກຳ ແລະ ການຄ້າ ເອີ້ນຊື່ວ່າ ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ແຕ່ງຕັ້ງທ່ານ ສົມສະຫວັດ ມັງແກ້ວບິດາ ເປັນຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການສາມທ່ານ. ຮ່ວມຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບຫ້ອງການກະສິກຳ ແລະ ປ່າໄມ້ເມືອງ ເອີ້ນຊື່ວ່າ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ແຕ່ງຕັ້ງທ່ານ ດຳ ເພີນຈິດ ເປັນຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການສີ່ທ່ານ. ເອົາວຽກຄຸ້ມຄອງລັດຖະກອນ, ວຽກປົກຄອງ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆ ທີ່ສອດຄ່ອງກັບພາລະບົດບາດຂອງການຈັດຕັ້ງເມືອງ, ພ້ອມຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວໄປຂຶ້ນກັບຄະນະຈັດຕັ້ງເມືອງ, ໂອນວຽກແຜນທີ່, ວຽກເຜົ່າສາສະໜາ ແລະ ວຽກເອກະສານ ພ້ອມບຸກຄະລາກອນໄປຂຶ້ນກັບຫ້ອງວ່າການ, ໂອນວຽກຄຸ້ມຄອງພົນລະເມືອງ, ບຸກຄະລາກອນໄປເຂົ້າກັບກອງບັນຊາການ ປກສ ເມືອງ, ພ້ອມທັງບຸກຄະລາກອນຂົງເຂດວຽກງານດັ່ງກ່າວໄປຂຶ້ນກັບຫ້ອງວ່າການເມືອງ ແລະ ອົງການອື່ນໆ ແລະ ແຕ່ງຕັ້ງທ່ານນາງ ພຽງໃຈ ມໍລະຄາສຸກ ເປັນຫົວໜ້າຄະນະຈັດຕັ້ງເມືອງ. ມີຮອງຫົວໜ້າຫ້ອງການສີ່ທ່ານ, ໂອນວຽກສື່ມວນຊົນ, ວຽກງານຖະແຫຼງຂ່າວ ພ້ອມບຸກຄະລາກອນໄປເຂົ້າກັບຄະນະໂຄສະນາອົບຮົມເມືອງ, ປ່ຽນຊື່ຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເປັນຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ແຕ່ງຕັ້ງທ່ານ ສີຕານ ສຸພັນທະວົງ ເປັນຫົວໜ້າຫ້ອງການວັດທະນະທຳ ແລະ ທ່ອງທ່ຽວ, ມີຮອງຫົວໜ້າຫ້ອງການໜຶ່ງທ່ານ, ແຕ່ງຕັ້ງທ່ານ ຄຳປາດຖະໜາ ສີສຸລາດ ເປັນຫົວໜ້າຫ້ອງການຄະນະໂຄສະນາອົບຮົມເມືອງ, ມີຮອງຫົວໜ້າຫ້ອງການໜຶ່ງທ່ານ. ຫຼັງຈາກນັ້ນກໍໄດ້ມີພິທີມອບຂໍ້ຕົກລົງໃຫ້ແກ່ບັນດາທ່ານທີ່ຖືກແຕ່ງຕັ້ງ, ພ້ອມທັງໄດ້ມີພິທີເຊັນບົດບັນທຶກມອບໂອນວຽກງານດັ່ງກ່າວນັ້ນຢ່າງເປັນທາງການ. ສ່ວນທາງດ້ານແຂວງສະຫວັນນະເຂດກໍໄດ້ຈັດພິທີໂຮມຊຸມນຸມເປີດບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ໂດຍມີຈຸດປະສົງໃນການເກັບກຳຂໍ້ມູນພື້ນຖານທີ່ຈຳເປັນຄື ເກັບກຳຂໍ້ມູນກ່ຽວກັບຄຸນລັກສະນະຂອງພົນລະເມືອງທີ່ຢູ່ອາໄສ, ການສຶກສາ, ແຮງງານ, ຄວາມພິການ, ການເກີດ ແລະ ການຕາຍ, ການສະແດງປ່ຽນແປງຂອງຂະໜາດ ແລະ ໂຄງປະກອບພົນລະເມືອງໃນຮອບ 10 ປີ, ເກັບກຳຂໍ້ມູນບາງພາກສ່ວນ ເພື່ອສະໜອງໃຫ້ແກ່ການວາງແຜນ ສ້າງນະໂຍບາຍໃນແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ ແລະ ປະເທດ. ອັນສຳຄັນທີ່ສຸດ, ຜົນຂອງການສຳຫຼວດຄັ້ງນີ້ ຈະເປັນຂໍ້ມູນທີ່ສຳຄັນໃນການປະກອບສ່ວນເຂົ້າໃນການຕິດຕາມ ແລະ ປະເມີນຄວາມຄືບໜ້າຂອງການຈັດຕັ້ງປະຕິບັດເປົ້າໝາຍຂອງການພັດທະນາແບບຍືນຍົງ, ເພື່ອເປັນຂໍ້ມູນໃນການສ້າງບົດລາຍງານແຫ່ງຊາດແບບສະໝັກໃຈເຫຼັ້ມທີ 3 ຂອງລັດຖະບານ. ຄຽງຄູ່ກັນນັ້ນ, ຂໍ້ມູນດັ່ງກ່າວຍັງສ່ອງແສງເຖິງການປະເມີນການຫຼຸດພົ້ນອອກຈາກສະຖານະປະເທດດ້ອຍພັດທະນາຂອງປະເທດເຮົາ. ເວົ້າລວມເວົ້າສະເພາະ ກໍແມ່ນການປະເມີນຄວາມທຸກຍາກຂອງປະຊາຊົນພາຍໃນແຂວງ, ເປັນຕົ້ນແມ່ນການຄິດໄລ່ດັດຊະນີຊັບສິນມະນຸດ ປະກອບມີ ອັດຕາສ່ວນພົນລະເມືອງທີ່ຂາດໂພຊະນາການ, ອັດຕາການຕາຍຂອງເດັກຕ່ຳກວ່າ 5 ປີ, ອັດຕາການເຂົ້າໂຮງຮຽນລວມຊັ້ນມັດທະຍົມ ແລະ ອັດຕາການຮູ້ໜັງສືຂອງຜູ້ໃຫຍ່. ຜ່ານຈາກການກະກຽມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແບ່ງອອກເປັນສາມໄລຍະຕົ້ນຕໍ ເຊິ່ງມີຜົນສຳເລັດບາງດ້ານດັ່ງລຸ່ມນີ້. ໄລຍະທີ 1 ໄດ້ສຳເລັດແມ່ນການເກັບກຳຂໍ້ມູນຂັ້ນບັນຊີຕຶກອາຄານ ແລະ ທີ່ຢູ່ອາໄສຕາມທີ່ຕັ້ງພູມິສາດສຳຫຼວດ GIS ແລະ ສ້າງເຂດການສຳຫຼວດໃນຂອບເຂດທົ່ວແຂວງ, ເຊິ່ງໄດ້ຈັດຕັ້ງປະຕິບັດຜ່ານມາໃນລະຫວ່າງວັນທີ 21 ເມສາ ຫາ 21 ມິຖຸນາ 2025. ສຳລັບແຂວງສະຫວັນນະເຂດມີ 14 ເມືອງ ໜຶ່ງນະຄອນ ແລະ ມີຈຳນວນບ້ານທັງໝົດ 1034 ບ້ານ ແລະ ມີຈຳນວນເຂດກວມເອົາທັງໝົດ 1241 ເຂດ, ເຊິ່ງການສຳຫຼວດຄັ້ງນີ້ແມ່ນໄດ້ເຮັດການສຳຫຼວດພຽງແຕ່ 884 ເຂດ, ນອນໃນ 698 ບ້ານ, ກວມເອົາ 67.50 ສ່ວນຮ້ອຍຂອງຈຳນວນບ້ານທັງໝົດ. ໄດ້ນຳໃຊ້ບຸກຄະລາກອນທັງໝົດ 107 ຄົນ, ຍິງ 20 ຄົນ, ໃນນັ້ນມີນັກກວດກາ 15 ຄົນ, ຍິງສີ່ຄົນ, ນັກເດີນສຳຫຼວດ 92 ຄົນ, ຍິງ 16 ຄົນ. ການຈັດຕັ້ງປະຕິບັດແມ່ນສຳເລັດ 100 ສ່ວນຮ້ອຍ. ໃນວັນທີ 21 ມິຖຸນາ 2025 ເຊິ່ງສາມາດສັງລວມຂໍ້ມູນເບື້ອງຕົ້ນຄື ມີຈຳນວນທີ່ຢູ່ອາໄສທັງໝົດ GIS ຈຳນວນ 186,090 ຄອບຄົວ, ຈຳນວນອາຄານທັງໝົດ GIS ຈຳນວນ 270,335 ອາຄານ. ໄລຍະທີສອງ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ແມ່ນເກັບກຳຂໍ້ມູນໃນລະດັບຄົວເຮືອນ, ເຊິ່ງຄາດຄະເນຈະໄດ້ດຳເນີນເປັນເວລາ 21 ວັນ ທີ່ເອກະພາບກັນທົ່ວປະເທດ. ໄລຍະທີສາມ ແມ່ນການສຳຫຼວດປະເມີນຄຸນນະພາບ, ເຊິ່ງເປັນການສຳຫຼວດຕົວແທນຫຼັງການສຳຫຼວດໃຫຍ່. ການດຳເນີນການສຳຫຼວດໃນຄັ້ງນີ້ມີມູນຄ່າທັງໝົດ 2.8 ຕື້ກີບ. ໃນພິທີຍັງມີການຕັດແຖບຜ້າ ເພື່ອເປັນສັນຍະລັກໃຫ້ແກ່ບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025. ພ້ອມນັ້ນ, ໃນໂອກາດນີ້, ທ່ານ ບຸນໂຈມ ອຸບົນປະເສີດ ກໍຍັງໄດ້ໃຫ້ກຽດມອບພາຫະນະລົດຈັກ ໃຫ້ແກ່ການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ໃຫ້ແກ່ 14 ເມືອງ ແລະ ໜຶ່ງນະຄອນຂອງແຂວງສະຫວັນນະເຂດອີກດ້ວຍ. ເຈົ້າແຂວງແຂວງຄຳມ່ວນ ຢ້ຽມຢາມໂຮງງານຜະລິດນົມ ແລະ ໂຮງງານນ້ຳດື່ມ ຟາມລ້ຽງງົວນົມ ທີ່ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດທີ່ທ່ານ ວັນໄຊ ຜ່ອງສະຫວັນ ເຈົ້າແຂວງແຂວງຄຳມ່ວນ ພ້ອມຄະນະ ໄດ້ເດີນທາງໄປຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງມູນເຊື້ອກອງກຳລັງຂອງກອງບັນຊາການທະຫານເຂດ 4 ຄົບຮອບ 80 ປີ. ໃນວັນທີ 11 ຕຸລາ 2025, ທ່ານເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມເບິ່ງໂຮງງານຜະລິດນ້ຳນົມ, ໂຮງງານຜະລິດນ້ຳດື່ມ ແລະ ຟາມລ້ຽງງົວໃຫ້ນົມ ຂອງກຸ່ມບໍລິສັດ TH Two Milk ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍມີຜູ້ຕາງໜ້າອຳນວຍການຝ່າຍເຕັກນິກຂອງໂຮງງານ ໃຫ້ການຕ້ອນຮັບ ແລະ ນຳພາຄະນະຢ້ຽມຊົມ. ເຊິ່ງໂຮງງານດັ່ງກ່າວໄດ້ຮັບການສ້າງຕັ້ງຂຶ້ນໃນປີ 2013 ເປັນໂຮງງານທີ່ຜະລິດນົມ UHT, ກະແລັມ, ເຂົ້າໜົມ, ໂຢເກີດ ແລະ ຜະລິດຕະພັນສິນຄ້າ 100 ຜະລິດຕະພັນ ທີ່ເປັນສິນຄ້າຫຼັກຂອງໂຮງງານ. ໃນຂັ້ນຕອນຕ່ອງໂສ້ຂອງການຜະລິດ ແມ່ນນຳໃຊ້ເຄື່ອງກົນຈັກທີ່ທັນສະໄໝໃນລະບົບອອໂຕເມຕິກທີ່ນຳເຂົ້າຈາກຢູໂຣບ. ພ້ອມນັ້ນ, ຄະນະການນຳຂອງແຂວງຄຳມ່ວນ ຍັງໄດ້ໄປຢ້ຽມຊົມເບິ່ງຟາມລ້ຽງງົວໃຫ້ນ້ຳນົມຂອງບໍລິສັດ ໃນລະບົບຕ່ອງໂສ້ແບບເປັນຟາມທີ່ທັນສະໄໝ, ໂດຍໄດ້ຮັບຟັງການລາຍງານຂັ້ນຕອນຕ່າງໆໃນລະບົບການລ້ຽງແບບເປັນຟາມທີ່ທັນສະໄໝ ແລະ ຂັ້ນຕອນການລີດນ້ຳນົມງົວ ເມື່ອນຳມາປ້ອນໂຮງງານໃນລະບົບໝູນວຽນແຕ່ລະວັນ. ມາຕໍ່ດ້ວຍຂ່າວກອງປະຊຸມຄັດເລືອກຜົນງານສາມມີສີ່ຮັບປະກັນ ປະເພດກົມກອງບຸກຄົນ ແລະ ການປະເມີນຜົນຂອງການປະຕິບັດວຽກງານຂອງທາງພະນັກງານລັດຖະກອນອົງການໄອຍະການປະຊາຊົນແຂວງຄຳມ່ວນ. ກອງປະຊຸມຄັດເລືອກຜົນງານສາມມີສີ່ຮັບປະກັນ ປະເພດກົມກອງບຸກຄົນ ແລະ ປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນອົງການໄອຍະການປະຊາຊົນແຂວງຄຳມ່ວນ. ໃນການມີຄຳເຫັນເປີດກອງປະຊຸມ, ທ່ານ ຄຳແດງ ສີບຸນເຮືອງ ຫົວໜ້າອົງການໄອຍະການປະຊາຊົນແຂວງຄຳມ່ວນ ຍັງໄດ້ຮຽກຮ້ອງມາຍັງພະນັກງານລັດຖະກອນອົງການໄອຍະການປະຊາຊົນແຂວງ ຈົ່ງໄດ້ຍົກສູງຄວາມຮັບຜິດຊອບໃນການປະກອບຄຳຄິດຄຳເຫັນ ເພື່ອຊ່ວຍເຫຼືອເຊິ່ງກັນແລະກັນ ດ້ວຍຄວາມຈິງໃຈ, ໂປ່ງໃສ, ຍຸຕິທຳ, ຫຼີກລ່ຽງບັນຫາອະຄະຕິ, ບໍ່ເຫັນແກ່ພັກພວກ ແລະ ຜົນປະໂຫຍດສ່ວນຕົວ, ຕ້ອງເອົາໃຈໃສ່ປະຕິບັດຢ່າງເຂັ້ມງວດ ເພື່ອແນໃສ່ຮັບປະກັນເຮັດໃຫ້ການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນອົງການໄອຍະການປະຊາຊົນແຂວງຄຳມ່ວນໃນຄັ້ງນີ້ ໄດ້ດຳເນີນໄປບົນພື້ນຖານຄວາມຖືກຕ້ອງສອດຄ່ອງ ຕາມຫຼັກການມາດຕະຖານເງື່ອນໄຂທີ່ກຳນົດອອກ. ນອກນັ້ນ, ກອງປະຊຸມຍັງໄດ້ຜ່ານບົດສະຫຼຸບຜົນງານການຈັດຕັ້ງປະຕິບັດເນື້ອໃນສາມມີສີ່ຮັບປະກັນ ປະຈຳປີ 2025 ແລະ ນິຕິກຳທີ່ກ່ຽວຂ້ອງຈຳນວນໜຶ່ງ ເພື່ອເປັນບ່ອນອີງໃຫ້ແກ່ການປະເມີນຜົນກົມກອງ ແລະ ບຸກຄົນ ກໍຄືພະນັກງານລັດຖະກອນອົງການໄອຍະການປະຊາຊົນແຂວງຄຳມ່ວນ ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ. ໂອກາດດຽວກັນນັ້ນ, ໃນກອງປະຊຸມດັ່ງກ່າວ ຍັງໄດ້ລົງຄະແນນສຽງປິດລັບໃນການປະເມີນຜົນຕໍ່ບຸກຄົນ ແລະ ກົມກອງຕື່ມອີກ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງພ້ອມກັບທີມຂ່າວລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.